ໄດ້ຫຼາຍຢ່າງຢູ່ເນຍເຈົ້າ ກ່ຽວກັບການຕ້ອງກ້າເວົ້ານັ້ນແຫຼະເນາະ ເພາະວ່າເຮົາກໍເປັນຄູແດ່ເດເນາະ ຕ້ອງກ້າເວົ້າ ຕ້ອງກ້າວ່າ ເຖິງຈະບໍ່ກ້າປານໃດກໍຕ້ອງໄດ້ພ້ອມ ໄດ້ກ້າ. ຂອບໃຈອາຈານເດີ ແລ້ວກໍຂອບໃຈອາຈານທຸກຄົນເດີ. ໂດຍ ຂອບໃຈ. ທ່ານອື່ນເດ? ໂດຍອາຈານ ໄດ້ເນາະ ມື້ນີ້ຖືວ່າເຮົາຮຽນນຳຄູດາວໄດ້ນະ ບົດທີ 1 ເນາະ ບົດທີ 1 ແລ້ວກະທີ່ວ່າຖ້າຢາກເປັນນັກເວົ້າມືອາຊີບນີ້ນະ ມາເບິ່ງໃນຫ້າຂໍ້ນີ້ ຖືວ່າມື້ນີ້ໄດ້ເຫັນໂຕເອງຫຼາຍ ວ່າໂຕເອງໄດ້ຂາດຫຍັງແດ່ ຂາດຫຼາຍຂໍ້ນະ ກໍເລີຍວ່າໄດ້ເຫັນໂຕເອງວ່າເນາະ ໃນການເວົ້າເລື່ອງນີ້ ແບບວ່າທີ່ເຮົາຮູ້ແທ້ນີ້ນະ ໂຕນີ້ກໍຍັງຂາດ ຍັງບໍ່ຮູ້ແທ້ກໍເວົ້າແລ້ວ ຕົວຢ່າງວ່າ ເລົ່າເລື່ອງທີ່ວ່າມີປະໂຫຍດຕໍ່ຜູ້ຟັງ ສ່ວນຫຼາຍນີ້ເຮົາແບບບໍ່ຢາກເວົ້າຊະ ມີປະໂຫຍດຕໍ່ຜູ້ຟັງ ບາງທີຫັ້ນຢາກເວົ້າແຕ່ ຢາກເລົ່າແຕ່ເລື່ອງທີ່ວ່າໂຕເອງ ເລື່ອງຂອງໂຕເອງຫຼາຍກວ່າການໄປແບບເບິ່ງຄົນອື່ນວ່າເຂົາເຈົ້າຢາກຟັງຫຍັງ ເຂົາເຈົ້າຢາກຮູ້ຫຍັງແບບນີ້ນະ. ໂຕນີ້ກໍເລີຍສະທ້ອນຄືນວ່າເຮົາໜ້າຈະເບິ່ງຜູ້ຟັງວ່າເຂົາເຈົ້າຢາກໄດ້ຫຍັງ ແລ້ວເຮົາຕ້ອງເວົ້າສິ່ງທີ່ເຂົາເຈົ້າຈະໄດ້ ເກີດປະໂຫຍດແກ່ຜູ້ຟັງຫັ້ນນະ. ໂຕນີ້ກໍໄດ້ອີກ ຄືວ່າໄດ້ສະທ້ອນຄືນເນາະ ແລ້ວການເວົ້າທຸກຄັ້ງເຮົາຕ້ອງມີໂຄງ ໂຕນີ້ເຫັນວ່າໂຄງໂຕນີ້ຈະເປັນປະໂຫຍດແກ່ຂ້າພະເຈົ້າເອງ ແລ້ວກະທຸກຄົນເນາະ ຫຼາຍຄົນຄືຊິໄດ້. ຂໍ້ 4 ຂໍ້ 5 ຄືການເວົ້າຄືກັນ ໂຕນີ້ກະສຳຄັນ ການເວົ້າທີ່ວ່າຕ້ອງມີຈັງຫວະ ຕ້ອງມີທຳນອງ ບາງຄັ້ງກໍຂາດ ບາງຄັ້ງກໍໄດ້. ເວລາຖ້າມີສະຕິເນາະ ອາດຈະໄດ້ ບາງຄັ້ງຖ້າຂາດສະຕິໄປລະ ຂາດແລ້ວ ຈັງຫວະ ທຳນອງ ແບບນີ້ກໍເຫັນໂຕເອງຄືນ. ຄືຂໍ້ທີ 5 ເນາະ ຄືນັກເວົ້າທີ່ດີຕ້ອງມີການກຽມຕົວ ໂຕນີ້ສຳຄັນຄືກັນ. ເວລາເຮົາຂາດການກຽມຕົວ ກໍຖືວ່າເຮົາຂາດ ເຮົາພາດໄປແລ້ວ. ຖືວ່າໃນຫ້າຂໍ້ນີ້ນະ ມາເບິ່ງໂຕເອງຄືນ ຖືວ່າກໍຍັງຂາດອາຈານ. ຂອບໃຈຫຼາຍໆ ໃນບົດຮຽນມື້ນີ້ຖືວ່າໄດ້ພໍສົມຄວນ. ໂດຍ ໂອເຄ ຄູດາວຂໍເສີມອີກໜ້ອຍໜຶ່ງ ເວົ້າໃນສິ່ງທີ່ເປັນປະໂຫຍດຕໍ່ຜູ້ຟັງນີ້ນະ ມັນມີສາມໂຄງສຳລັບເປັນປະໂຫຍດຕໍ່ຜູ້ຟັງ. ອັນທີໜຶ່ງ ສິ່ງທີ່ເຮົາຈະເວົ້າ ຜູ້ຟັງຕ້ອງໄດ້ຄວາມຮູ້. ສອງ ຜູ້ຟັງຕ້ອງມີຄວາມສຸກ. ສາມ ຜູ້ຟັງຕ້ອງມີຄວາມຫວັງ. ຄວາມໝາຍວ່າ ຜູ້ຟັງທຸກຄັ້ງຕ້ອງເຮັດໃຫ້ເຂົາເຈົ້າໄດ້ຄວາມຮູ້ຈາກສິ່ງທີ່ເຮົາເວົ້າ ແລະ ມີຄວາມສຸກໃນສິ່ງທີ່ເຂົາຟັງ ໃນສິ່ງທີ່ເຮົາເວົ້າ ແລະ ມີຄວາມຫວັງ. ຄວາມຫວັງໝາຍຄວາມວ່າ ສິ່ງທີ່ເປັນຄວາມຮູ້ນັ້ນຈະສາມາດໄປເຕີມເຕັມ ຊ່ວຍພັດທະນາຄຸນນະພາບຊີວິດຂອງເຂົາເຈົ້າໃຫ້ດີຂຶ້ນ ຫຼືວ່າມີເລື່ອງຫຼັກວິຊາການ ເຂົາກໍມີຄວາມຫວັງວ່າ ໂອເຄ ຄວາມຮູ້ທີ່ໄດ້ມື້ນີ້ຈະເຮັດໃຫ້ເກີດການປ່ຽນແປງສິ່ງໃດສິ່ງໜຶ່ງ. ອັນນັ້ນເຂົາເອີ້ນວ່າມີປະໂຫຍດຕໍ່ຜູ້ຟັງ. ແຕ່ຖ້າມີປະໂຫຍດຕໍ່ຜູ້ຟັງໄດ້ຊີຣຽສເກີນໄປ ກໍບໍ່ມີຄວາມສຸກ. ເພາະສະນັ້ນ ໃຫ້ຜູ້ຟັງໄດ້ມີຄວາມສຸກໄປນຳ ມັນຈຶ່ງວ່າມີການແຊກເຂົ້າເລື່ອງໂທນສຽງ ຫຼືວ່າມີມຸກເຂົ້າໄປແຊກນຳໜ້ອຍໜຶ່ງ ຫຼິ້ນໆໄປແດ່. ເພາະສະນັ້ນ ການຝຶກເລື່ອງການແຊກ ເລື່ອງຫຼິ້ນໆນີ້ ມັນຈະມາຈາກຄວາມຄິດສ້າງສັນຂອງຜູ້ເວົ້າ ແລະ ຄູດາວຈະແນະນຳເກີ່ນໆໄປຕື່ມວ່າ ຄວາມຄິດສ້າງສັນໃນການເວົ້າຈະເກີດຂຶ້ນມາໄດ້ແນວໃດ ມັນຕ້ອງໄດ້ຝຶກຝົນ. ເຮົາຕ້ອງຮູ້ໂຄງ. ຍົກຕົວຢ່າງວ່າ ຄວາມຄິດສ້າງສັນ ມັນຕ້ອງມີໂຄງທີ່ແບບຄິດແປກໆ ຕ່າງໝູ່ແຕ່ສ້າງສັນຫັ້ນນະ. ຄືຄູດາວເຄີຍເວົ້າ 1 ບວກ 1 ເປັນ 300 M150 ສອງແກ້ວ ແບບລັກສະນະແບບແປກໆ ແຕ່ສ້າງສັນ ລັກສະນະນີ້ນະ ມັນຕ້ອງມາຈາກປະສົບການ ແລະກະການຝຶກຝົນ ຈຶ່ງວ່າຄົນຟັງຈຶ່ງມີຄວາມສຸກ. ຄືເລົ່ານິທານກະເດັກນ້ອຍມີຄວາມສຸກ ຄ້ອຍຕາມໄປນຳ ແລະກະມ່ວນໄປນຳ ຈິນຕະນາການໄປນຳວ່າມັນຈະໄປຈົບຢູ່ໃສ ສຸດທ້າຍປິດທ້າຍແລ້ວກໍບໍ່ຈົບ. ອັນນັ້ນເຂົາເອີ້ນວ່າແຊກຄວາມສຸກເຂົ້າໄປນຳ ລັກສະນະນັ້ນ ເປັນປະໂຫຍດຕໍ່ຜູ້ຟັງ. ຜູ້ຟັງຕ້ອງໄດ້ຄວາມຮູ້, ໄດ້ຄວາມສຸກ ແລະ ໄດ້ຄວາມຫວັງ. ຢ່າລືມຂໍຝາກຕື່ມ. ສຳລັບມື້ນີ້ກະເອົາສ່ຳນີ້ກ່ອນເນາະ. ເປັນນັກເວົ້າທີ່ດີຕ້ອງຮັກສາ ຢູ່ໃນຫົວຂໍ້ອື່ນໆ ມັນຈະມີເວົ້າເລື່ອງການຮັກສາເວລານຳ. ສຳລັບຄູດາວແລ້ວກະຢາກຫຼີກລ່ຽງເລື່ອງການບໍ່ຕົງເວລາ. ການຮັກສາເວລາເປັນຈັນຍາບັນຂອງຫຼັກວິຊາຊີບຄູ. ຄູຕ້ອງເປັນແບບຢ່າງທີ່ດີໃນການຮັກສາເວລາ. ເຮົານັດໝາຍກັນ 7 ຫາ 9 ກໍຕ້ອງ 7 ຫາ 9. ແຕ່ວ່າສຳລັບຄູດາວສະບາຍເດີ. ຖືວ່າຄອສຂອງເຮົາມື້ນີ້ໄດ້ຈົບລົງແລ້ວ ຄອສທີ 1 ໂປຣທອກ. ຂໍຂອບໃຈທຸກທ່ານທຸກຄົນທີ່ສະຫຼະເວລາມາຮຽນຮູ້ເຊິ່ງກັນແລະກັນ, ກໍໜ້າຈະເກີດປະໂຫຍດຕໍ່ທຸກຄົນຫຼາຍຄົນ. ຄູດາວຈະປິດຫ້ອງກໍຕໍ່ເມື່ອຈົນຄູອອກໄປຜູ້ສຸດທ້າຍ ຈົນຄົບເນາະ. ເພາະສະນັ້ນ ຜູ້ໃດຍັງມີເວລາຢາກຖາມຕື່ມ, ຢາກແລກປ່ຽນບົດຮຽນຕື່ມ ກໍສາມາດຢູ່ຕໍ່ໄດ້. ຄູດາວຈະປິດກໍຕໍ່ເມື່ອຜູ້ສຸດທ້າຍ. ສຳລັບຜູ້ໃດທີ່ວ່າຕິດພາລະກິດ ຖືວ່າໂອເຄແລ້ວ, ແຕ່ວ່າກໍບໍ່ໄດ້ມີຄວາມຮູ້ຫຍັງເພີ່ມ, ມີແຕ່ວ່າຖ້າໃຜຢາກຖາມຕື່ມກໍສາມາດຖາມໄດ້ເນາະ. ຜູ້ໃດຢາກພັກຜ່ອນກໍພັກຜ່ອນໄດ້. ຂໍຂອບໃຈຫຼາຍໆ ທຸກຄົນ, ຂອບໃຈ.